ປາດ ບໍ່ໄດ້ ລຸງຄູນຈາກກຸງເທບມະຫານະຄອນ ເຫັນຄວາມດຸຄວາມໝັ່ນຂອງເຈົ້າ ທີ່ຊ່ອຍພໍ່ຊ່ອຍແມ່ 100 ບາດ. 60 ພັນໜ້ອຍ. 67 ຂອບໃຈເພິ່ນ ໃຫ້ພອນເພິ່ນ. ສາທຸ ຂອບໃຈເດີ. ລຸງຄູນ ລຸງຄູນ ຈາກກຸງເທບພຸ້ນໃດ໋ ໃຫ້ເພິ່ນຢູ່ດີມີແຮງ. ເຈັບຢ່າໃຫ້ໄດ້ ຂອງໄຂ້ຢ່າໃຫ້ມີ ໃຫ້ອາຍຸໝັ້ນຂວັນຍືນຕະຫຼອດໄປ. ສາທຸ. ສາທຸເດີນະ. ໝໍອ້າຍບໍ່ໃຫ້ພອນລຸງຊ້ຳ. ເພາະວ່າເປັນຂວັນໃນຖົງແຫຼະ ວ່າເອງ. ເປັນຂວັນໃນຖົງບໍ່? ເງິນບາດເນາະ. ສະບາຍດີຕອນເຊົ້າຂອງວັນທີ 6 ທັນວາ ພີ່ນ້ອງ. ມື້ນີ້ມາເຮືອນອ້າຍນວນເນາະ ຊ່ວງເຊົ້າ ເກືອບ 10 ໂມງແລ້ວ ພີ່ນ້ອງ. ກະມາຕາມນັດ ພີ່ນ້ອງເນາະ. ກ່ອນອື່ນກະຂອບມົກຂອບໃຈ ຂອບພະຄຸນຫຼາຍໆ ພີ່ນ້ອງ ທີ່ຝາກວັດຖຸສິ່ງຂອງໃຫ້ຫຼານໆນ້ອຍ ພີ່ນ້ອງເນາະ. ມື້ນີ້ໄປເບິ່ງນຳກັນ ພີ່ນ້ອງ ເພາະວ່າເມື່ອຄືນນີ້ກະບ່າວນົງໄດ້ຄຸຍກັບລຸງເພິ່ນເນາະ ໄດ້ຄຸຍກັບລຸງເພິ່ນ ເພິ່ນກະໃຫ້ກຳລັງໃຈໃນການຈະເຮັດເທພື້ນຂອງເຮືອນເອື້ອຍນວນ ພີ່ນ້ອງນະ. ແຕ່ວ່າມື້ນີ້ເອື້ອຍເພິ່ນຍັງບໍ່ພ້ອມນະ ເພາະວ່າຫຼາຍຢ່າງກະຍັງບໍ່ມີ ບໍ່ວ່າຈະເປັນໝາກຈົກ ໝາກສ່ວນ ຈອບເນາະ. ບ່າວນົງກໍມາແຕ່ເຊົ້າ ເຊົ້ານີ້ ກໍເລີຍບໍ່ເຫັນເພິ່ນ ເພິ່ນໄປຊື້ນ້ຳ ໄປຊື້ນ້ຳ ແລ້ວບັດນີ້ເພິ່ນຫາກະມາ ຫາກະມາຮອດ 10 ໂມງ ພີ່ນ້ອງເນາະ. ເກີບກະເຮຍບາດ. ຮະ ເກີບກະເຮຍ ຂີ່ລົດໄຖ. ບໍ່ ແລ້ວເກີບປະຢູ່ນີ້ຕອນເຊົ້າ. ເປັນຈັ່ງໃດນອນຄືນນີ້? ນອນກະອີ່ແມ່ນອນເອງ ບໍ່ນອນ. ບໍ່ ບໍ່ໄດ້ຫຼັບ ບໍ່ໄດ້ຝັນ. ໃກ້ເຮືອນງານນອນກະບໍ່ຫຼັບ. ຈະເອ ອັນນີ້ ນອນມ່ວນແລ້ວກະດີ ຂອງເຈົ້າເດີ. ເຢັນນະ ຢ່າວ່າເຢັນ. ອ້າວ ຂອງເຈົ້າ. ອ້າວ ບໍ່ນະ ບໍ່ໃຫ້ ບໍ່ໃຫ້. ເອ ຈະເອ. ໄອ້ເກີບຂ້ອຍໄປໃສ? ພໍເຖົ້າອັນນັ້ນກະບໍ່ຄ່ອຍຂຶ້ນນອນທາງເທິງ ລາວຍັດເອົາສັງກະເສຍຂຶ້ນເທິງເຮືອນ. ລາວກະຢ້ານເນາະ ຢ້ານຄົນເອົາໄປ ແລະ ອ້າຍດອນເພິ່ນກະເອົາສັງກະສີຂຶ້ນເຮືອນໄປ ພີ່ນ້ອງ. ໂອ້ຍ ບໍ່ແນ່ເດ້ ຄົນອື່ນເອົາໄປ ຄາແຕ່ລັບປຸ້ຍ. ປະກະຕາດໄປໄດ້ບໍ່ຂຶ້ນ? ພີ້ນະ ມານັ່ງພີ້. ຫຳມາ ລົງມາພີ້. ພໍດີຊິເອົາເງິນໃຫ້. ສະບາຍດີອ້າຍຕິລູກ. ສະບາຍດີ ສະບາຍດີ ສະບາຍດີເນາະ. ຕອນເຊົ້າກະບໍ່ໄດ້ເຊົ້າເລີຍ ສວຍແດ່ພີ່ນ້ອງ. ໂຢ ຮ້ອນ ເຫັນບໍ່? ຮ້ອນບໍ່? ບໍ່ມ່ວນ ບໍ່ມ່ວນໃນກະໂຕເນາະ. ເປັນຈັ່ງໃດ ຝັນດີບໍ່ຄືນນີ້? ສະບາຍດີກ່ອນ ສະບາຍດີ ສະບາຍດີ. ໃຫ້ຜູກແຂນຄົບສາມມື້ບໍ່ ຈັ່ງເອົາອອກ? ເອົາໄວ້ເລີຍ. ໂອ້ຍ ເອົາໄວ້ເລີຍກໍບໍ່ງາມແຫຼະ. ຍາມກິນເຂົ້າມັນໂອຍະອາຍະ. ໄອດອນເພິ່ນກໍບໍ່ຢູ່ ພໍ່ແມ່ພີ່ນ້ອງ ພໍດີລຸງເພິ່ນຝາກເງິນມາໃຫ້ ເປັນກຳລັງໃຈເຮັດວຽກຊ່ອຍເທພື້ນນີ້ແຫຼະ. ເພິ່ນໄປວຽກ ໄປໃສ? ລຸງດອນໄປໃສ? ຂຶ້ນຫາລູກຊາຍເພິ່ນ. ໂອ້ ຂຶ້ນຫາລູກຊາຍ. ວານນີ້ເດ້. ເອີ ນ້ອງເຂົາມານຳ. ແມ່ລາວມານຳ. ແມ່ຂອງຜູ້ໃດ? ແມ່ຜົວເມຍຂອງລາວ. ແມ່ ເອີ ເມຍແລ້ວນະ ເມຍເນາະ. ເອີຍ ລາວໃຫ້ທີ່ລາວວ່າ ວັນນີ້ແຫຼະມານຳ ອັນນັ້ນ ຍາມນັ້ນພັດບໍ່ເນາະ. ແລ້ວເຈົ້າວ່າຂ້ອຍຊົ່ວລະເອົາ. ເອີ ຍາມຂ້ອຍ ໄອດອນນະບໍ່ຮ້າຍ. ເອີ ຮ້າຍນີ້ ບັດຍາມນັ້ນນະວ່າຂ້ອຍຊົ່ວລະໄລ່ຂ້ອຍໜີເນາະ. ບອກລຸງ ຂ້ອຍໄປວຽກ ໄປມື້ດຽວ. ເອີ ພໍດີຢູ່ກັນບໍ່ຄົບທີມຊ້ຳ. ມື້ອື່ນຕຽມໄດ໋ຫຳ ລົງມືອີ່ຫຼີເດ້. ອ້າຍຊິມາ ມື້ນີ້ແລ່ນໄປເມືອງຊົນ ຢ້ານບໍ່ທັນຊຸມເຈົ້າ. ແລ່ນມາພັດບໍ່ເຫັນ ເຫັນຮອດອີ່ລອຍ. ນັ່ງລົງ ນັ່ງລົງ ເນາະ. ໃຫ້ເງິນນະ. ເບິ່ງ ຊິເອົາເງິນໃຫ້ ລຸງເພິ່ນຝາກເງິນມາໃຫ້. ບັກອາຍກໍເອົາອັນນຳອົມມືບາດ. ປາດ ບໍ່ໄດ້ ລຸງຄູນຈາກກຸງເທບມະຫານະຄອນ ເຫັນຄວາມດຸຄວາມໝັ່ນຂອງເຈົ້າ ທີ່ຊ່ອຍພໍ່ຊ່ອຍແມ່ 100 ບາດ. 60 ພັນໜ້ອຍ. 67 ໃຫ້ພອນເພິ່ນເປັນບໍ່? ໃຫ້ເພິ່ນຢູ່ດີມີແຮງ. ເອົາຕິ ເວົ້າໂລດ ໃຫ້ເພິ່ນຢູ່ດີມີແຮງເດີ ລຸງຄູນ. ເອີ ນົມໂລດ. ເອົານົມ. ຊິອາຍເຮັດຫຍັງ? ກ່ອນນະ ກ່ອນແຕ່ກີ້ເຫັນຊິອາຍ. ເອີ ເຫັນນົມເລີຍ. ເອົາມາ. ຄັນບໍ່ເປັນນົມແລ້ວແມ່ຍຶດ. ເພິ່ນເຂົາໄປ. ເອີ ເຈົ້າກໍໂອນໃຫ້ເນາະ. ແມ່ນ. ເອົາ ຂອບໃຈເພິ່ນ. ສາທຸ ຂອບໃຈເດີ. ຊື່ຫຍັງນະ? ລຸງຄູນ. ລຸງຄູນ. ເອີ ຈາກກຸງເທບພຸ້ນໃດ໋. ໃຫ້ເພິ່ນຢູ່ດີມີແຮງ. ເຈັບຢ່າໃຫ້ໄດ້ ຂອງໄຂ້ຢ່າໃຫ້ມີ ໃຫ້ອາຍຸໝັ້ນຂວັນຍືນຕະຫຼອດໄປ. ສາທຸ. ສາທຸເດີ ນະ. ເມາະ ເມາະ ອ້າຍບໍ່ໃຫ້ພອນລຸງຊ້ຳ. ເພາະວ່າເປັນຂວັນໃນຖົງແຫຼະ ວ່າເອງ. ເປັນຂວັນໃນຖົງບໍ່? ເງິນບາດເນາະ. ອັນນີ້ 100 ບາດ 1000 ບາດ ເຄີຍເຫັນຢູ່ເດ້ເນາະ. ເຄີຍເຫັນຢູ່ວ່າ 1000 ບາດ? ບໍ່ເຄີຍໃຊ້ດອກ. ໂອ້ ບໍ່ເຄີຍໃຊ້. ໃຊ້ເປັນຢູ່ເງິນບາດຫຳ? ເປັນ. ໃຊ້ເປັນ. ຢ້ານແຕ່ນ້ອຍບໍ່? ເອີ ມື້ໜ້າມື້ໃນຮັບເພິ່ນໃຫ້ອີກ. ແບ່ງເລາະ. ເອີ ເພິ່ນເຫັນເຈົ້າດຸໄດ້ຫັ້ນໃດ໋. ຊ່ອຍວຽກ ຊ່ອຍວຽກແມ່ນະ. ທິບເນາະ. ເອີ ໄດ້ທິບ. ເຈົ້າຂອງ. ຂ້ອຍເພິ່ນໃຫ້ຄ່ານ້ຳມັນ 200 ແລ້ວກໍໃຫ້ໄອ້ລຸງດອນອີກ 200 ເພິ່ນບໍ່ຢູ່ຊ້ຳ ເກັບໄວ້ກ່ອນ. ເຈົ້າກໍໃຫ້ 100 ໜຶ່ງອະ. ບໍ່ດອກ ເອີ 200 ກໍຖືວ່າຄ່ານ້ຳມັນຫຼາຍມື້ຢູ່. ຂ້ອຍຊື້ເປັນກາລອນໄວ້ ຊື້ໃສ່ກະຕຸກໄວ້ ບໍ່ຢາກທ່ຽວໄປໃນເມືອງເສຍເວລາ. 200,000. ເຮັດເຮືອນກໍຈັກໄອ້ສັ່ງເລີຍຊິກິນເດີ. ເອີ ກໍບໍ່ຍາກດອກ ໄດ້ກິນແຕ່ນ້ຳນີ້ກໍດີໃຈແລ້ວ. ເອີ ນ້ຳຄື ນະເຮົາເນາະ. ນັ້ນເດ້. ເອົາໄວ້ເພິ່ນຫາຍເດ້. ອ້າຍ ເຂົາເຈົ້າຂຶ້ນໄວ້ແລ້ວເຈົ້າລັອກປະຕູເດີ. ບໍ່ໄດ້ເຊື່ອໃຈຄົນໃດ ຄົນອື່ນ. ແມ່ນແຫຼະ. ກັບໃຜ? ເພິ່ນກໍເຮືອນເດັກນ້ອຍກໍເດັກນ້ອຍ. ເດັກນ້ອຍໄປລັກເຄື່ອງເຂົານີ້ບໍ່? ເດັກນ້ອຍຕີກັນແລ້ວຜູ້ໃຫຍ່ເອົາ. ເດັກນ້ອຍຕີກັນ ວ່າຮອດຄວາມຫັ້ນນະ. ເຮົາບໍ່ວ່າກັນຄ່ະ ເດັກນ້ອຍຄືເດັກນ້ອຍຫັ້ນແຫຼະ ບໍ່ຖືສາເຂົາເນາະ. ສະແດງວ່າບໍ່ຍອມກັນ. ໄປສະເໜີແລ້ວມັນກໍຂຶ້ນເລື່ອງໃຫຍ່ແລ້ວຄົນເຮົາ. ຄັນເອົາຄວາມນັ້ນສະແດງວ່າບໍ່ຖືກັນ. ບໍ່ຖືກັນທັງ ຄັ້ງແລກວ່າໃນເລື່ອງກໍບັດນີ້ຮອດຂຶ້ນ. ປ້າ ເອື້ອຍກໍບໍ່ຝັນດີເນາະ. ບໍ່. ສະແດງວ່າຄືນນີ້ນອນກັບນາງນ້ອຍສອງຄົນບໍ່? ສາມ. ແລ້ວບໍ່ຂາບບໍ່ໄຫວ້ ມັນຈັກຝັນບໍ່ດີບໍ່? ມັນມື້ຮືເດີ ມື້ຮື ເອົາຄັກໆ ມື້ຮື ເອົາກົງໆ. ຄືນນີ້ມັນອອກຫຍັງກະ? ອອກຊິງ. ນະ ມັນລົງໃນໂທລະສັບນີ້ ຊິງແລ້ວນີ້ເນາະ. ຕອນນັ້ນກະຊິງ ບໍ່ໄດ້ຊື້ວ່າຊິງ ບໍ່ໄດ້ຊື້ເລີຍ. ບັດຊິອອກໃຫ້ພີ່ນ້ອງເອີຍ. ເອົາ ມື້ນີ້ກໍຖືວ່າໂຈະວຽກໄວ້ກ່ອນ ມື້ອື່ນ ແລ້ວນີ້ພຸ້ນແຫຼະ ຈັ່ງຊິໄປເອົາເຄື່ອງແດ່ກະແລ້ວ. ເຄື່ອງຫຍັງ? ເຄື່ອງເດັກນ້ອຍ ເຂົາເຮັດນີ້ໜ້ອຍໆ. ເຂົາຝາກມາບໍ່? ເພິ່ນເປັນຕາແລ້ວແຫຼະ. ມື້ອື່ນມື້ຮື ຫຼາຍ ນີ້ປະມານ 2 ມື້ກໍແລ້ວເນາະ 2 ມື້. ຄັນພື້ນມັນ ເຕັມໄວ້ ຄັນຂີ້ດິນເຕັມໄວ້ກໍແລ້ວໄວ ບໍ່ຍາກດອກ. ບ່າວແສນຊິມາເດ້ມື້ນີ້ ເພິ່ນມາວຽກຕິ. ມາຫາເຈົ້ານີ້ແຫຼະ. ເພງແທ້ ໃນບ້ານນະລູກຊິໄປຫັ້ນບະ. ເຂົາໄປຊື້ວັນໜຶ່ງ 250. ກະແຈບໍ່? ຄືຖືກແທ້ ນີ້ມັນນ້ອຍໆບໍ່? ເອົາມາໃຫ້ອ້າຍເອົາອອກໃຫ້ ລອງແຫຼະ ເອົາອອກ. ມັນຕ້ອງໃຫຍ່ໆ ແລ້ວກະແຈ. ລູກນ້ອຍ ຕົວໃຫຍ່ເຂົາຈັກເທົ່າໃດ? ຕົວໃຫຍ່ 75. 75. ຕ້ອງລະດັບນັ້ນແຫຼະ. ສອງອັນ 140,000. ເພື່ອໝູ່ທັບກໍຊິໄດ້ເງິນເຕີບໜຶ່ງ. ຕົວນ້ອຍໆນີ້ຈັກໜ້ອຍກໍແພງເລີຍນີ້. ເປີດນະ ເພິ່ນມາຕອນບ່າຍແມ່ນເນາະ. ຕອນບ່າຍ ຂ້ອຍກໍຊິໄດ້ເມືອກ່ອນ. ບໍ່ໄດ້ພໍ້ກັນ ວານນີ້ເພິ່ນມາບໍ່? ມາວານ. 10 ໂມງ 11 ໂມງເນາະ 11 ຫຼືວ່າ 12 11 ພໍດີເດັກນ້ອຍເລີກຮຽນ. ຂ້ອຍເມືອປືດແລ້ວເພິ່ນມາໂລດ. ເພິ່ນໄກກັນໜ້ອຍໜຶ່ງນະ. ເພິ່ນເຕີບ. ຢ່າຫຼິ້ນຊາຍເດີ້.